ສະບາຍດີ, ມື້ນີ້ຢາກມາໃຫ້ຄວາມຮູ້ກັບຄົນທີ່ສູງອາຍຸນະ, ຄົນທີ່ແບບເຮັດຈັ່ງໃດ ຄືວ່າເຖົ້າໄປລະສະໝອງເຮົາ ເພິ່ນເອີ້ນວ່າມັນເຮັດໃຫ້ສະໝອງເຮົານັ້ນຊ້າ. ເພາະວ່າມື້ນີ້ຫຼາຍໆທ່ານນັ້ນອາດຈະ ເຮົາເອີ້ນວ່າຄວາມຊິນເຄີຍເບື້ອງໃດນະ ເຮົາກໍຢາກໃຊ້ຕັ້ງແຕ່ມືເບື້ອງນັ້ນ, ຄືການກິນເຂົ້າກັນນະ ເຮົາກໍໃຊ້ຕັ້ງແຕ່ເບື້ອງຂວານະກິນ. ເລີຍມັນຈະປ່ອຍໃຫ້ສະໝອງຊີກໜຶ່ງນັ້ນຄ່ອຍຊ້າໆໄປເນາະ ໂດຍທີ່ເຮົາບໍ່ໄດ້ເຮັດວຽກຫຍັງເລີຍ, ມັນກໍຈະເຮັດໃຫ້ເລີ່ມຕາຍໄປຂ້າງໜຶ່ງ ແລ້ວຈະເປັນໂລກຂີ້ຫຼົງຂີ້ລືມນັ້ນເອງ. ແຕ່ມື້ນີ້ເຮົາຈະມາໃຫ້ວິທີການອອກກຳລັງກາຍແບບບຳບັດນະ, ບຳບັດເພື່ອໃຫ້ສະໝອງເຮົາສອງຊີກນັ້ນຄືເຮັດວຽກໄປ, ຄືເອີ້ນວ່າບໍ່ໃຫ້ເປັນໂລກຂີ້ຫຼົງຂີ້ລືມນັ້ນເອງເນາະ. ກະເນາະ ຈະມາເຮັດກັນເລີຍ. ຄືເຮົາຕ້ອງເດ້ມືຕື່ນເຊົ້າມາເນາະ, ໃຫ້ເດ້ມືທີລະກຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນະ. ອັນນີ້ເຮົາເຮັດໄປເທົ່າໃດກໍໄດ້, ອັນນີ້ຄືເຮັດສາທິດຊື່ໆເນາະ. ແລະ ສອງ ຕື່ນເຊົ້າມາ ຖ້າທ່ານໃດແບບລະບົບຂັບຖ່າຍບໍ່ຄ່ອຍດີເນາະ, ເຮົາຊິເຮັດຈັ່ງໃດເນາະ? ຕື່ນເຊົ້າມາຕອນທ້ອງວ່າງ ໃຫ້ເຮົາເອົາມືລູບນະ ນີ້ ຄ່ອຍລູບລົງ ຄ່ອຍລູບລົງເນາະ. ອັນນີ້ແບບຢາກຊ່ວຍໃຫ້ລະບົບຂັບຖ່າຍໃຫ້ດີເຈົ້າ. ອັນນີ້ກໍຖືວ່າຕື່ນເຊົ້າມາໃຫ້ທຸກທ່ານເຮັດເລີຍເນາະ, ຄືຄ່ອຍໝູນ ອັນນັ້ນຄືເອີ້ນວ່ານວດລຳໄສ້ເນາະ, ນວດໜ້າທ້ອງເຮົາ ເຮັດໃຫ້ລະບົບຂັບຖ່າຍໃຫ້ໄດ້ດີ. ອັນນີ້ເປັນສິ່ງທີ່ສຳຄັນເນາະ. ແລະ ມື້ນີ້ຂ້າພະເຈົ້າເນາະ ກໍຢາກຝາກ ทิ้ງທ້າຍໄວ້ເນາະວ່າ ຖ້າມື້ນີ້ທ່ານໃດນອນບໍ່ຄ່ອຍຫຼັບນະ, ເອີ້ນວ່າການນອນບໍ່ຄ່ອຍຫຼັບນີ້ ມັນກໍສົ່ງຜົນກ່ຽວກັບເລື່ອງສຸຂະພາບນະ. ແລະ ຂ້າພະເຈົ້າກໍຢາກຖິ້ມມີນັ້ນໄວ້ເບື້ອງທ້າຍນະ, ທ່ານໃດເບິ່ງຄລິບນີ້ກໍຢ່າລືມເບິ່ງເບື້ອງທ້າຍນັ້ນເອງ, ຄືສາມາດທີ່ຈະເຮັດໃຫ້ທ່ານນອນຫຼັບໄດ້ແບບສະບາຍ.